ເຈົ້າໄປດັບນີ້ແຫຼະ. ໄມ້ 48 ຢູ່ຫັ້ນບໍ່ມີບໍ່? ໄປຕັດມັນບໍ່ມີໄມ້ 48 ມັນຢາກໄດ້ໄມ້ນ້ອຍ ໄມ້ 5 ຄູນ 4 ຄູນ 5 ນີ້ແຫຼະ ນີ້ໄມ້ ມັນບໍ່ນັ້ນກໍໄມ້ຕອງໄຟ ໄມ້ຕອງເຂົາ ຄັນວ່າມັນບໍ່ມີບ່ອນ ໄມ້ຕອງໄຟນີ້ສາມລຳ ສວນກໍໄດ້ ໄມ້ຕອງໄຟຈັກສາມລຳສີ່ລຳ ເຮົາມາຕັດເປັນຫຼັກ. ໂອ້ ເຈົ້າບໍ່ດັບໃດ. ໃນນີ້ບໍ່ມີບໍ່ ໄມ້ສັງໄພນະ ກໍໄມ້ສັງໄພນີ້ ຂໍຊື້ນຳເຂົາ. ເອີ ເພິ່ນເວົ້າວ່າຂອງພໍ່ບ້ານມີຢູ່. ຮະ ນີ້ເດ້ ເຫັນປາຍມັນຢູ່ເນາະ. ແມ່ນ. ຂອງພໍ່ບ້ານບໍ່? ມາຮອດແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າ ມາແຕ່ເຊົ້າ. ແຕ່ມາແຕ່ເຊົ້າ ຫາກໍໄດ້ຂຸດຫ້ອງນ້ຳໃສ່ອັນນີ້. ໂອ້ຍ ສູບນ້ຳກໍຊົ່ວໂມງໜຶ່ງໄດ້ບໍ່ສອງໂອ. ນ້ຳຄວາມມັນຍາກ. ສ້າງເປັນອີ່ຫຼີນີ້ເນາະ. ເປັນໄດ ພາກັນເພີ່ມກຳລັງແລ້ວບໍ່ມື້ນີ້? ຮະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ໂດຍເປີດພາບຂຶ້ນກໍໄດ້ ມາເບິ່ງຊ່າງເຮັດເຮືອນນ້ອງແຕ່ອີກແລ້ວ ມານີ້ກໍໄດ້ ກໍມາຮອດມາເຖິງ. ອໍ ແຕ່ວ່າສະບາຍດີເດີ. ເປັນຈັ່ງໃດນີ້ ວອມກ່ອນບໍ່ ຫຼືວ່າໃດນີ້? ໂຕໄມ້ກໍບໍ່ມີ ໄມ້ຊິເຄິ່ງ ໄມ້ຊິເຄິ່ງ ຕອກຫຼັກ ຕອກຫຼັກຈ້າຍ ຕອກຫຼັກເຄິ່ງນີ້ແຫຼະ. ໄມ້ຕອກຫຼັກ ຕອກຫຼັກເຈົ້າໄປດັບນີ້ແຫຼະ. ໄມ້ 48 ຢູ່ຫັ້ນບໍ່ມີບໍ່? ໄປຕັດມັນບໍ່ມີໄມ້ 48 ມັນຢາກໄດ້ໄມ້ນ້ອຍ ໄມ້ 5 ຄູນ 4 ຄູນ 5 ນີ້ແຫຼະ ນີ້ໄມ້ ມັນບໍ່ນັ້ນກໍໄມ້ຕອງໄຟ ໄມ້ຕອງເຂົາ ຄັນວ່າມັນບໍ່ມີບ່ອນ ໄມ້ຕອງໄຟນີ້ສາມລຳ ສວນກໍໄດ້ ໄມ້ຕອງໄຟຈັກສາມລຳສີ່ລຳ ເຮົາມາຕັດເປັນຫຼັກ. ໂອ້ ເຈົ້າບໍ່ດັບໃດ. ໃນນີ້ບໍ່ມີບໍ່ ໄມ້ສັງໄພນະ ກໍໄມ້ສັງໄພນີ້ ຂໍຊື້ນຳເຂົາ. ເອີ ເພິ່ນເວົ້າວ່າຂອງພໍ່ບ້ານມີຢູ່. ຮະ ນີ້ເດ້ ເຫັນປາຍມັນຢູ່ເນາະ. ແມ່ນ. ຂອງພໍ່ບ້ານບໍ່? ມາຮອດແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າ ມາແຕ່ເຊົ້າ. ແຕ່ມາແຕ່ເຊົ້າ ຫາກໍໄດ້ຂຸດຫ້ອງນ້ຳໃສ່ອັນນີ້. ໂອ້ຍ ສູບນ້ຳກໍຊົ່ວໂມງໜຶ່ງໄດ້ບໍ່ສອງໂອ. ນ້ຳຄວາມມັນຍາກ. ສ້າງເປັນອີ່ຫຼີນີ້ເນາະ. ເປັນໄດ ພາກັນເພີ່ມກຳລັງແລ້ວບໍ່ມື້ນີ້? ຮະ? ຮະ? ເອົາຄົນລະສ່ວນ. ເອົາລຸງອະ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຮ້ອນແດດເນາະ ແລ້ວເຮັດໃດຊິເຮັດໄດ້ຊະ ຖ້າບໍ່ມີໄມ້ມານີ້? ຂຸດໄປຕາມເປັນຕາມເກີດ ມີໄມ້ເຮົາຈັ່ງອັນນັ້ນ ມີໄມ້ເຮົາຈັ່ງ ເຈົ້າບໍ່ດັບມັນ ເພາະວ່າເຮົາ ເພິ່ນຄາເຫຍົາ ຕອກຫຼັກເດ້ ເຮົາຕອກຫຼັກ ເຈົ້າບໍ່ດັບຂອງເພິ່ນແທກ ແທກລົງ ແທກລົງ ຈະລຶງຜູ້ໃດໄດ້ ໃສ່ມືນະ ບໍ່ໄດ້ນະ. ໄປຖືພ້າໄປຫາຕັດນະ ຊື້ເອົາໃນຫັ້ນລະ ຂ້ອຍຊິເວົ້າໃຫ້ດອກ ໄມ້ໄປ ເດັດຫຼັງບ້ານນະ. ຂໍຊື້ເພິ່ນຂາຍລຳເທົ່າໃດ ຂ້ອຍຊິເອົາເງິນໃຫ້ກ່ອນ ແລ້ວຂ້ອຍຊິໃຫ້ເອົານຳບ່າວລີຈ່າຍດອກ. ເຮົາຊິໄປແບກດອກ ໄປ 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 ໄປເລີຍ ຂ້ຽວກິນ. ດຽວມັນເຮັດໄດ້ ຊັ້ນເຮັດບໍ່ໄດ້ເດ້ເນາະ. ເອົາຈັກລຳລະ ສີ່ບໍ່? ສີ່ລຳ ຕອກຫຼັກສາມ ສີ່ລຳເນາະ ຫຼືເອົາແປດບໍ່? ເອົາສີ່ກໍພໍແລ້ວ ສ່ຳດ້າມພ້າດ້າມໃດນີ້ນະ ສ່ຳດ້າມສຽມດ້າມ ພໍໄດ້ເປັນຫຼັກ ດ້າມຊ້ອນ. ເຫັນບໍ່ລູກ? ອ້າວ ແມ່ຕູ້ແກ້ວ ເຮັດກິນຫຍັງມື້ນີ້ແມ່ຕູ້ແກ້ວ? ຕົ້ມນ້ຳກິນ. ຕົ້ມນ້ຳກິນບໍ່ນະ? ນຶກວ່າຕົ້ມອາຫານຊິດອກ ກຳລັງຕຽມກິນ. ຊິງເບິ່ງໜ້າເພິ່ນ. ໄດ້ນັ່ງຢອງຍໍຢູ່ເນາະ ແຕ່ລະມື້ບໍ່ມີຕຽງນັ່ງ ເວົ້າລີວ່າແຕ່ຊິເຮັດຕຽງ. ໄມ້ໃຜປ້າແກ້ວ ຫຼັງບ້ານອັນປ້ານາງນະ? ເຮືອນປ້ານາງນີ້ ຫຼັງບ້ານປ້ານາງນະ. ໂອ້ ເຮືອນເອື້ອຍລາວ ນ້ອງລາວບໍ່? ບໍ່ນາ ໄມ້ຫັ້ນນະ ໄມ້ສັງໄພ ສັງຫຼັງ ຂອງຊາວນາງ. ໂອ້ ຄັນວ່າໄມ້ສັງໄພລະຂອງຊາວນາງເບິດຫາ ໃນຮົ້ວລາວ. ຢູ່ໃນຮົ້ວລາວບໍ່ນະ? ໃນຮົ້ວລາວ. ໄມ້ສັງໄພນີ້ ລະ ຢູ່ໃສແນ່ກີ້? ລຳດຽວນີ້. ໂອ້ ມັນບໍ່ຮູ້ດອກ ບ່າວມອດເອີຍ. ຮະ? ຫັ້ນນະ ໄປເວົ້ານຳສາວນາງ ລາວໃຫ້ຢູ່ແລ້ວ ສາວນາງລາວບໍ່ຂີ້ຖີ່ໄດ໋ ລາວຄົນກວ້າງໄດ໋. ແຕ່ຜັກໝີ່ຊີຊົມລາວຍັງຫຼົກໃຫ້ກິນຍາມມັນ. ຫັ້ນນະ ສາວນາງລາວ ສາວນາງເຂົາບໍ່ໄດ້ຢູ່ເຮືອນ ມີແຕ່ລູກລາວຢູ່. ມີແຕ່ລູກລາວຢູ່. ມີອັນອີອັນໝວຍເດ້ຊະ ຕົວໃຫຍ່ເດ້. ລູກລາວ ລາວຊິຕັດສິນໃຈໄດ້ບໍ່ ລູກລາວເນາະ. ໂອ້ຍ ແນວຂໍກັນເນາະ ເຈົ້າກໍ ຄັນແມ່ລາວຢູ່ ໃຄຢູ່ ຂໍນຳແມ່ລາວ. ສາວນາງລາວໄປແຍ່ໄຂ່ມົດແດງແຕ່ລະມື້. ແມ່ລາວເປັນຜູ້ປູກເດ້. ໂອ້ຍ ບໍ່ປານນັ້ນຕິ ຄົນບໍ່ຂີ້ລ້ານນ້ຳໃຈປານນັ້ນນະ ບ່າວມອດເອີຍ ຖາມຂ້ອຍນີ້. ສາວນາງລາວກໍຄົນຊ່ອຍຄົນຢູ່ແລ້ວ. ໄປຊະ ອັນ ໄປ ໄປ ເວົ້ານຳເພິ່ນບໍ່ໃຫ້ແລ້ວກໍຢ່າເນາະ. ໂດຍ. ລາວກວ້າງໄດ໋ ສາວນາງເຫັນແລ້ວເປັນແບບນັ້ນ. ລຳ ສົມມຸດລຳລະອັນ ເອົາສີ່ລຳກໍລຳລະ 10 ພັນ ໃຫ້ຈັກ 50 ພັນນີ້ເນາະ. ໄປ. ຄັນສາວນາງຢູ່ແລ້ວຮອດບໍ່ເອົາ. ບໍ່ແລ້ວ ລອງເບິ່ງ ໄປ ຖືເອົາ ຜ້າກໍໄດ້. ນີ້ແຫຼະຜ້າ. ຊັ້ນມັນງານບໍ່ເດີນໄດ້ ເບົາລິຄາວຽກ ຂ້ອຍແລ່ນເຂົ້າມາກ່ອນ. ຄັນບໍ່ມີອັນໄມ້ເນາະ. ອ້າວ ພີ່ນ້ອງ ຊິໄປຫາຂໍຊື້ໄມ້ນຳເພິ່ນກ່ອນ. ນະຮະ ແມ່ນບໍ່? ບໍ່ ມັນໄປແລ້ວເນາະ. ແນວເຫິງເດ້ເຮີ້ຍ. ໂອ້ຍ ມັນຢູ່ໃນລັກດຳນັ້ນ ບໍ່ເຫັນແລ້ວກີ້. ຮະ ພີ່ນ້ອງເອີຍ. ຮະ ພີ່ນ້ອງເອີຍ ບາດນະ ແມ່ເພິ່ນບໍ່ຢູ່ເນາະລຸງ. ໂດຍ ຍາກນະ ຕັດສິນໃຈບໍ່ໄດ້. ເຂົາພັດຍັງນ້ອຍ ບາດເຂົາຕັດສິນໃຈບໍ່ໄດ້ ວ່າຊິຂໍຊື້ໄມ້ນຳເພິ່ນ. ໄມ້ແບບນີ້ບໍ່? ເອີ ນີ້ອັນໄມ້ນີ້ກໍໄດ້. ຫາກະເອົາໂລດແລ້ວ ສະຄັນໄດ້ນີ້. ເອົາແມ່ ເອົາແມ່. ເກັບເອົາລຸງ ເສດໄມ້ໄປເຮັດຫຼັກນະ. ຄັນວ່າໄດ້ກໍໄດ້ ສາວເທືອງບໍ່ຢູ່ ແມ່ນຊັ້ນ ບໍ່ລີບອັນນັ້ນ ມີກໍໜໍ່ໄມ້ພຸ້ນ ຫຼັງເຮືອນປ້ານາງ ໄປຂໍຊື້ນຳເພິ່ນກິນ ພີ່ນ້ອງເອີຍ. ໄປພັດອັນ ແມ່ເພິ່ນໄປແຍ່ໄຂ່ມົດແດງ ລູກເພິ່ນບໍ່ຢູ່ ແລ້ວຖ້າຖາມອີ່ແມ່ເພິ່ນວ່າ ເອົາ ບໍ່ວ່າກັນ ພີ່ນ້ອງ ເພິ່ນກະຕັດສິນໃຈບໍ່ໄດ້ ບໍ່ແມ່ນແມ່ເພິ່ນ. ຊ້າເວລາອີກແລ້ວ ເຮັດເຮືອນບາດນະ ອຸປະກອນບໍ່ຄົບ. ຕົ້ມນ້ຳກິນບໍ່ ປ້າແກ້ວນັ້ນນະ? ໂດຍ ຕົ້ມຮາກໄມ້. ໂອ້ ໂອ້ຍ ມານຳມາຊ່ວຍຍ່າຈັກເສຍລະເສຍໄດ້ວ່າ ເພິ່ນຍາມຝົນເພິ່ນຊິເສຍໃຫ້ຢູ່ດອກວ່າ. ກິນນີ້ໄດ້. ເອົາ ຂ້ອຍຢືມເງິນເພິ່ນ 200,000 ນີ້ຈ້ະ. ມັນລະຄວາມຍາກ ມັນຊິໄປລົກໄດ້ແນວໃດ ຍ່າເສືອນ້ອຍ. ເຂົ້າມາກິນນີ້ນະ ມາບອກເຈົ້າໄປເສຍຫຍ້າ. ມານຳ ມື້ຊື່ນະກໍມານຳ. ຮ້ອນປານນີ້ໄປເສຍຫຍ້າໄປໄດ້. ເອົາ ໄປເສຍຫຍ້າ ແບບວ່າເພິ່ນໃສ່ປຸຍເບິດແລ້ວແມ່ນຫຍັງນະ ແລ້ວຫາໃສ່ບໍ່ທັນ ແນວເປັນໄຂ້ເນາະ ແນວຊິຕາຍຢູ່ ຈັກຫາເຂົ້າກິນຈັກພຽງ. ຕອນນັ້ນນະ ຕອນ 10 ປາຍມື້ຂຶ້ນຫຼັງນີ້ແຫຼະ. ເຈົ້າລະຢືມເງິນເພິ່ນ? ເອົາ ຢືມເພິ່ນ 200,000 ຮູ້ບໍ່ດອກ ຢູ່ນີ້ກໍໄດ້. ພວກນີ້ກໍເຫັນບໍ່? ເພິ່ນກໍຮູ້ເບິດຫັ້ນແຫຼະ ໃຜກໍໄດ້ນະ ຢືມເງິນລາວ ແຕ່ວ່າຊິລົກໃຫ້ມັນລົກບໍ່ໄດ້ ມັນຍາກ. ບໍ່ວ່າດອກ ຊິເອົາສຽມໄປລອກຂຸດເບິດນະ ກົກຫຍ້າຂຽວເບິດທີບນະ ຕົວນ້ອຍມັນ 54 ພຸ້ນ. ເຈົ້າບໍ່ມີເງິນໃຊ້ໜີ້ເພິ່ນບໍ່? ອ້າວ ບໍ່ມີເງິນໃຊ້ຫັ້ນແຫຼະ. ຄັນໃຊ້ໜີ້ເພິ່ນແລ້ວເພິ່ນບໍ່ໃຫ້ໄປເສຍໃຫ້ດອກເນາະ. ອ້າວ ເວົ້າອີກແລ້ວເນາະ. ເທົ່າໃດກໍ 200,000? 200,000 ກີບ. ແນວເຮົາມັນຊິຄວນບໍ່ ທ່ຽວມາຖາມເອົາ. ຈັກມື້ແລ້ວເພິ່ນທ່ຽວມາໃຫ້ຖາມໜີ້ນະ? ແຕ່ມານີ້ສອງເທື່ອນີ້ແຫຼະ. ມື້ນັ້ນກໍແມ່ນບໍ່? ແມ່ນແລ້ວ ມາຖາມອັນນີ້ແຫຼະ ກັບງົວເຂົ້າຫັ້ນເດ ເອົາ ໃຜຢາກເຂົ້າກໍເຂົ້າໄດ້. ເຂົານອນຢູ່ຫັ້ນ ເຂົາກໍບໍ່ໄລ່ແລ້ວ. ເພິ່ນວ່າຄົນມາແຕ່ໃສແມ່ນມາຖາມໜີ້ ເຈົ້າບໍ່ມີ. ຖາມໜີ້ພຸ້ນ ເຮືອນລາວຢູ່ສະຫວັນພຸ້ນ ໂອເຊໂນພຸ້ນ. ເອົ້າ ທາງເລກ 10 ມາເພງໄກແທ້. ສວນອ້ອຍເດ້ຈ້ະ. ໂອ້ ລາວມາຢູ່ນີ້. ລາວບໍ່ ລາວເຊົ່າສວນອ້ອຍ ອັນນີ້ກໍລາວລະຕັດນີ້ເດ້ ຂອງລູກຮັກລາວນີ້ ຂອງຄຳຕັນ. ຄຳຕັນມັນກໍໄດ້ຂຶ້ນເປັນຜູ້ຮອງພະແນກພຸ້ນເດ. ແລ້ວຈະບອກເພິ່ນແນວໃດກິນນີ້? ບໍ່ແລ້ວກ່ອນວ່າ ແລ້ວກ່ອນ ບໍ່ແລ້ວກ່ອນວ່າ. ຂ້ອຍກໍໄລ່ງົວໄລ່ຄວາຍໃຫ້ຢູ່ຫັ້ນ ງົວຄວາຍ ເຂົາກໍແມ່ນບໍ່ເບິ່ງໃຫ້ ດຽວບໍ່ໄລ່ບາດນີ້ ໄປໃຊ້ໜີ້ໃຫ້ເພິ່ນມັນແລ້ວ. ໂອ້ຍ ເພິ່ນອັນນັ້ນເດ້ ເພິ່ນວ່າໜີເອົາປານນະ ບອກຕັນ ມັນບໍ່ເຮັດຕັນ. ໃຜ? ລູກກົກຂ້ອຍເດ້ ມັນບໍ່ໄດ້ມີລູກເມຍດອກບັກອັນນະ ມັນໄປຫາຮັບຈ້າງໄປສັງ ຂ້ອຍກໍບໍ່ໄດ້ອັນນັ້ນນຳມັນດອກ ມັນກໍຢ່າມັນ. ມີແຕ່ວ່າຢູ່ດີມີແຮງແລ້ວລະ ອັນ ໄປເຮັດໃຫ້ເພິ່ນ ເພິ່ນແລ້ວ. ເອີ ເວົ້ານຳເພິ່ນແນວນັ້ນນະ ເນາະ ເວົ້ານຳເພິ່ນແນວນັ້ນ. ຂ້ອຍບໍ່ທັນໄດ້ເມືອ ແຕ່ມັນແດດ ເຮັດຫຍັງບໍ່ໄດ້ ກໍຖ້າເພື່ອເມືອໄດ້ ຖ້າຝົນຕົກມັນກໍໃຫຍ່ແລ້ວ ເພິ່ນວ່າ ໃຫຍ່ ເອີ ໃຫຍ່ກໍໃຫຍ່ກວ່າ ຂ້ອຍວ່າ ເອີ ມາລາວຈັ່ງຫາແລ້ວກໍໄປເລີຍ. ທີ່ນີ້ໄດ໋ ເມຍກໍອອກມາກໍ ເມຍບໍ່ຊູບອກດອກ ທີ່ແມ່ນເມຍລະບອກຜົວ ບອກຫາ. ແລ້ວຂ້ອຍຊິຫາໄມ້ຢູ່ໃສກໍບາດນີ້? ບໍ່ມີລະ ໄມ້ຕິ້ວໄມ້ເຕີນນຳ ມື້ນີ້ໄປຕັດເອົາບໍ່ໄດ້ບໍ່ຊະ? ໄດ້ແຫຼະ ຊິຖ້າແຕ່ໄມ້ທາງໄຟບໍ່ໄດ້ ເພິ່ນບໍ່ ໃຜກໍບໍ່ໃຫ້ຕິນຳມື້ນີ້ ພໍພຽງເອົາມາອັນນີ້ ໄປຖ້າໄມ້ທາງໄຟແນວດຽວບໍ່ ໄມ້ນານອກນາແນງກໍບໍ່ມີ. ເສຍດາຍປ້ານາງບໍ່ຢູ່ເນາະ. ນາງບໍ່ຢູ່ 5 ໂມງເພິ່ນມາແຕ່ລະມື້ ຖາມຂ້ອຍນີ້ຫາມົດແດງ ເຂົາຄວາມໄດ້ເງິນໂລໜຶ່ງ 500 ບາດພຸ້ນ. 500 ບາດພຸ້ນ. 500 ບາດ ເຂົາຂາຍຜັກໄທເຂົານີ້ ແຫຼະ ຄ່າລົດໄປຂາຍກໍເບິດ ບໍ່ ພາກໝູ່ໄປ ບໍ່ ພາກເຂົາໄປອີເຕີດໄປນະບ້ານນີ້ ຜັກຂີ້ເຫຼັກຂີ້ເຫຼັກນີ້ ມັນເອົາຊື້ເບິດ ມັນເອົາ ເຈົ້າໄດ້ຫຍັງບໍ່ໄດ້ແຍ່ລອງເບິ່ງບໍ່ຊະ? ຂ້ອຍບໍ່ໄດ້ກິນ ຂ້ອຍແຍ່ບໍ່ໄດ້ມົດແດງ ຂ້ອຍແຫງນຂຶ້ນເທິງບໍ່ໄດ້. ໜໍ່ໄມ້ໜໍ່ມັນຂຽດລະພໍໄດ້ ຫາ ໜໍ່ໄມ້ເດ້ ເຈົ້າຫາໄດ້ບໍ່? ພໍໄດ້ຢູ່ ດຽວນີ້ ຄູ່ມື້ນີ້ໄດ້ບໍ່? ມັນກໍໄດ້ແລ້ວ ຄັນໄປອັນນີ້ມັນສວຍແລ້ວ. ມື້ໜ້າຫາໄວ້ໃຫ້ຂ້ອຍເດີ ຂ້ອຍຊິຊື້ເອົາ. ຂ້ອຍກໍກິນນຳໜໍ່ໄມ້ຫັ້ນ. ຄັນຫາໄດ້ຫາໃຫ້ຂ້ອຍເດີ ຂ້ອຍຊິຊື້ມາແກງ ໜໍ່ໄມ້ສົດໄດ໋. ໜໍ່ໄມ້ ກໍໜໍ່ໄມ້ໃໝ່ນີ້ແຫຼະ ໜໍ່ໄມ້ສົດນີ້ເນາະ. ມື້ນີ້ບໍ່ໄດ້ໄປບໍ່ມື້ນີ້? ເພື່ອຍ່າງຮອດ. ໂອ້ ໄປພູຫ້ວຍພຸ້ນ. ອັນທາງລົງຄຳກົບພຸ້ນ ບ່ອນຢູ່ກໍໄດ້ ເຈົ້າບໍ່ທັນເຫັນ. ອັນ ກໍເຫັນຫັ້ນແຫຼະ ຂ້ອຍຄືໄປແວ່ຢູ່ຕອນນັ້ນກໍໄດ້. ໄປບໍ່? ລົງຄຳກົບແລ້ວມັນຊ້າຍມືຫັ້ນເດ້ ຫວ່າງເຈົ້າຢູ່ຕອນນັ້ນນະ. ເອີ ແມ່ນແຫຼະ ຕອນຕາເຖົ້າເສຍ. ຂ້ອຍຄືໄປ ແລ້ວຂ້ອຍກໍເຂົ້າພຸ້ນແຫຼະ ຂ້ອຍກໍຍ່າງລົງໄປພຸ້ນແຫຼະ ເຂົາຫາ ເບິ່ງແລ້ວ ຍ່າງໄປຮອດບ້ານຄຳກົບນີ້ກໍລົ້ມແລ້ວ ມັນແດດເນາະ. ມັນແດດຊ່ວຍແລ້ວ ຂ້ອຍຍັງວ່າເດ້ ຄັນໄປແລ້ວໄປແຕ່ເດິກ. ຂ້ອຍຢູ່ພຸ້ນ ຂ້ອຍອາໄສຫາຢູ່ຫາກິນໄດ້ ແບບມັນບໍ່ເມື່ອຍປານໃດ ມີເຊົ້າແລ້ວເຮົາໄປນະ. ອັນນີ້ເພື່ອຍ່າງເມືອຍ່າງມານະ. ເປັນແນວນັ້ນແຫຼະ ເປັນຈະຕາຍພຸ້ນແຫຼະ ຊິວ່າເຖິງຂ້ອຍນະ ຂ້ອຍເມື່ອຍ. ເມື່ອຍຫັ້ນໃດ໋. ໂອ້ຍ ຈົນຂ້ອຍລຸກບໍ່ໄດ້ ໄຂ້ແຕກໄຂ້ແຕນພຸ້ນແຫຼະ. ຮາໂຕ ບາດນີ້ ມື້ນີ້ແຫຼະແດດ ແດດຊ່ຳຊິແດດ ພັດຕະ ເບິ່ງນີ້ຈັດການແລ້ວ ຍ້ອງນ້ຳໄປ ໂອ້ ຂະໜາດມັນ ໄດ້ໃຊ້ແຮງອີ່ຫຼີວ່າ ນ້ຳໃນນີ້ບໍ່ໃສ່ຈັກເທື່ອເນາະ. ໄດ້ບັງຄັບຕົວນີ້. ເປັນຫຍັງຈະຂຸ້ນຢູ່ຫັ້ນ ບໍ່ວ່າເວລາໃດຂຸ້ນຕະຫຼອດ. ນານຂຶ້ນກໍນານ. ຮະ ຂ້ອຍຍກປ່ຽນ ຍາມນີ້ແຫຼະມັນ ຊ່ອຍກັນ ນານຂຶ້ນກໍນານ ນານໄດ້ກໍນານ. ຄັນຍກແບບນີ້ບໍ່ອອກບໍ່? ໂອ້ ບໍ່ໄດ້ ນີ້ເດ້ ບໍ່ໄດ້ນະ ໄດ້ ເຈົ້າມັນໃຊ້ແຮງອີກເທື່ອເນາະ. ບໍ່ມີວິທີຈັກທີລຸງນິດນະ. ເອີ ນີ້ເດ້ ເອີ ເຈົ້າຍັງຍົກ ມັນຕ້ອງມີວິທີໃດ໋. ໂອ້ ສະຫຼາດ ສະຫຼາດ ຕ້ອງໃຊ້ແຮງນະ. ເອີ ເຮັດຫ້າວຂຶ້ນ ຫ້າວຂຶ້ນ ອອກຫຼາຍຄືກັນ ເຫັນບໍ່? ເປັນຫຍັງຄືລາວຫັ້ນບໍ? ຈື່ໄວ້ເນາະ. ຈື່ໄວ້ ຄາວດຽວເຕັມຄຸ ກໍເຮັດຄະແນນມັນໃສ. ວ່າເປັນບົດຮຽນວ່າ ຮະ? ເປັນບົດຮຽນວ່າ ບໍ່ຕ້ອງເມື່ອຍຕ້ອງຫຍັງນະ ໃສ່ເຮົາເຮັດຄ່ອຍໆເດ້. ແມ່ນໆ ເປັນຫຍັງ ຄາວດຽວມັນກໍເຕັມຄຸລະ. ເອົາ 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 ຈະເຮັດອະໄລ ປູກໄວ້ບໍ່? ເອົາໄວ້ເກາະ ເອົາໄວ້ ເອົາຈຳໆນີ້ ໄດ້ລະ ໄດ້ລະ. ເອີ ເດີ ເດີ ຄັກໆ ຄາວດຽວເຕັມກໍເຮັດເນາະ. ເຈົ້າລະເຮັດເບິດແຮງວືດໆ ຄາວດຽວກໍເມື່ອຍແລ້ວ. ແບບນັ້ນລະຂ້ອຍກໍໄດ້ຍົກນະ. ຮະ? ຂ້ອຍກໍຍົກແບບນັ້ນ ຍົກເບິດແຮງນະ. ເອີ ເບິດແຮງຫັ້ນແຫຼະ ເພາະວ່າເປັນນ້ຳພອຍມັນ. ເອີ ເປັນນ້ຳພອຍ ຕົວນັ້ນງ່າຍກວ່າຕົວນັ້ນ ແທນດຽວ. ແມ່ນແລ້ວຂອງເພິ່ນຕົວນັ້ນ ໄດ້ສອງຂຸມແລ້ວເນາະ ວອມກ່ອນອັນນີ້ ຂຸດໄປ ຂຸດໄປ ວອມໄປ ບໍ່ທັນເຄິ່ງກໍລອງບໍ່ດຽວນີ້ ລອງເບິ່ງກ່ອນສອງເນາະ. ລອງຢູ່ແລ້ວ ເຮົາແທກມັນໄດ້ ແທກເນາະ ແຕ່ວ່ານີ້ ໂອ້ຍ ແຕ່ວ່າ ເອົາ ຫ້ອງຈໍ້ແລ້ວ ເຂົາວ່າ 2 ແມັດມັນຢູ່ນີ້ ບໍ່ໄດ້ເຄິ່ງໄດ້ເຄັ່ງບໍ່ ເສົາທີ່ຂຸດໄປເລີຍບໍ່? ເຄິ່ງຢູ່ ຫາໄມ້ດຽວນີ້ແລ້ວເນາະ ມັນບໍ່ມີໄມ້ ໄອ້ຂ້ອຍຊິໄປຫາຂໍຢູ່ໃສມາໃຫ້ບາດນີ້ ແຖວນີ້ຊ້ຳ. ເມຍເພິ່ນຢູ່ ເຂົາບໍ່ຊິຢູ່ ຄັນເວົ້າອີ່ຫຼີລະຖືກກັນ. ເອີ ຜູ້ນີ້ລະກໍຖືກວ່າ ຄຳອັນນີ້ນະບໍ່? ພໍ່ເພື່ອນພໍ່ບ້ານ ເພື່ອນພໍ່ບ້ານ. ໂອ້ ຂ້ອຍບໍ່ໄດ້ເຄີຍເວົ້ານຳເພິ່ນ ເພາະວ່າຂ້ອຍບໍ່ໄດ້ເຄີຍມີວຽກຢູ່ດົງແມວ. ຂ້ອຍບໍ່ເຫັນເວົ້າໝົດອັນນັ້ນຈັກເທື່ອ ມື້ວານອີ່ຫຼີກໍໄປສອງເທື່ອສາມເທື່ອ. ເຮືອນພໍ່ບ້ານກໍບໍ່ໄດ້ມີເດ້ ເຮືອນພໍ່ບ້ານພຸ້ນ ໃນບ້ານຜູ້ເຮືອນນ້ອງລາວ ຂ້ອຍເຫັນຫາສອງກໍບັກໃຫຍ່ນະ ໄມ້ສັງໄພ ກໍໄມ້ສັງໄພ. ຢູ່ເຮືອນກໍມີຄືກັນ ໄປຈື່ຈັກວ່າມັນຊິບໍ່ມີ ກໍຕັດມາພໍດີສ່ຳໃດ. ຫາຄ້ອນມານັ່ງ ອັນນີ້ເຊົາເມື່ອຍບໍ່ໄດ້ ນັ່ງຢອງຍໍ້ ລຸງຄຳດີກໍໄດ້. ນັ່ງຄ້ອນແຂນນີ້ເດ້ຈ້ະ ເອົາໄປຫ້ອງ ຄະແນນບໍ່ມີໂຕະມີຕຽງເນາະ ຂ້ອຍກໍໄດ້ ໂອ້ຍ ຜູ້ໃດເຮັດແນວ ຕັດຕອກໃສ່ ຍາມຝົນນ້ຳຫົກມາທີບ ຫົກມາທີບໄຫຼມາທີບເບິດແລ້ວ. ເບິ່ງກົກກ້ວຍຂີ້ກະເດືອນ. ໂອ້ຍ ບໍ່ໃຫ້ເວົ້າຂີ້ກະເດືອນ ຍາມນັ້ນນະ ຍາມຝົນນະຂີ້ກະເດືອນ ແລ້ວວ່າຍາມນີ້ກໍມີຂີ້ກະເດືອນ ຂ້ອຍຍອມແລ້ວ. ນີ້ໂຕໃຫຍ່ຂີ້ກະເດືອນນະ ຂ້ອຍຂີ້ກະເດືອນເບິດແລ້ວນີ້ ຂີ້ກະເດືອນຫຼາຍເດ້. ວ່າໄດ້ຂາດໄມ້ແລ້ວດຳເນີນຕໍ່ບໍ່ໄດ້ເລີຍບໍ່? ເອົາອັນນັ້ນແຫຼະມາຫາມເສົາອອກ ແລ້ວເອົາໄມ້ອັນນັ້ນມາຕອກ ແຕ່ວ່າເຮົາກໍ ຮະ? ຕອກໂຄງມັນກໍຕ້ອງມີຫຼັກຄືເກົ່າ. ເອົາຫຼັກ ບໍ່ ຫາເກັບແຖວນີ້ແຫຼະຫຼັກນະ ຮະ ໃຊ້ຈັກຫຼັກ ຂ້ອຍຊິຫາມາໃຫ້ນີ້ ແລ້ວເອົາໄມ້ອັນນັ້ນມາຕອກ. ຕອກໂຄງອ້ອມເລີຍບໍ່? ຕອກໂຄງອ້ອມນະ ແມ່ນ ແຕ່ເກົ່າຂ້ອຍຄືມີແຕ່ເອົາໄມ້ອັນນັ້ນ ໂອ້ຍ ມັນຈັ່ງທ່ຽງຄັກເດ້. ເອົາໄມ້ອັນນັ້ນແຫຼະ ເຮົາຢາກໄດ້ເປັນຫຼັກອັນນັ້ນເດ. ຢາກໄດ້ຫຼັກມັນຊື່ໆນີ້ບໍ່? ເອີ ຢາກໄດ້ຫຼັກມາຕອກ ໂອ້ ໄມ້ອັນນັ້ນໃສ່ນະ. ຂຸດເອົາ ມັນຕອກບໍ່ໄດ້ ດິນແຂງ ຂຸດນ້ອຍໆລົງໄປລະພັງເອົາເນາະ. ເບິ່ງ ຂ້ອຍໄປຫາມາໃຫ້ກ່ອນ ຫາຢືມອັນຂອງເອື້ອຍເທືອງນີ້ແຫຼະ ແຖວຄອກອັນເຮືອນຄົວລາວນີ້ແຫຼະ ລາວພັດບໍ່ຢູ່ຊ້ຳ. ເອີ ລາວບໍ່ເປັນບັນຫາດອກ ເອື້ອຍເທືອງ ຢູ່ກັບລາວ ມາແວ່ລາວຢູ່. ຫາໂຕມັນເຊັດ ເຮົາກໍໄດ້ໄປຕອກຫຼັກຊື່ໆ. ເພິ່ນຈັກໄປໃສ ເອື້ອຍເທືອງກໍລະເປັນ ປ່ອຍໃຫ້ເປັນເຮືອນຮ້າງ ລູກເພິ່ນໄປທຳງານຢູ່ພາກຄອງ ເພິ່ນໄປປູກຢາ ປູກຢາສູບ. ໂອ້ຍ ແຖວນີ້ກໍໄດ້. ໂອ້ ມີໜູດຳ. ບໍ່ມີພີ່ນ້ອງເອີຍ. ເຮົາຢາກໄດ້ຫຼັກມາຕອກຈັກສີ່ຫຼັກ ແລ້ວກໍເອົາໄມ້ໂຕນີ້ເຮົາຂຶ້ນຕອກ ເພາະວ່າເຮົາຕອກໂຄງມັນຊື່ໆ ຕອກໂຄງແລ້ວໆ ເຮົາກໍເກັບກູ້ໄວ້ ເພາະວ່າເຮົາເຄີຍເຮັດຢູ່ໃສກໍເຮົາມີແຕ່ເອົາໄມ້ແບບໂຕມັນຊື່ໆແບບນີ້ກ່ອນ ຕອກໂຄງ. ໄດ້ຈັກຫຼັກແລ້ວໂຕນັ້ນນະ? ແລ້ວຕ້ອງການຈັກຫຼັກບາດນະ? ຫົກບໍ່? ສີ່ຫຼັກກໍພໍແລ້ວ ໄມ້ເຮົາໃຫຍ່ຢູ່ ນັ້ນເດ ຍາວຢູ່ເນາະ ປ້າແກ້ວ. ເບິ່ງໄປຫາອີກຫຼັກ. ໜຶ່ງ ຄັນໄດ້ສາມແລ້ວ. ເສົາກໍເສົາຢູ່ໂນນຫີນແຮ່ເນາະ ມັນລະມີໂຕຄົດໆ ມັນຂີ້ແລ້ວຈັ່ງແບບນີ້ມາ. ເບິ່ງເດີປ້າແກ້ວເດີ ຫຼັງເດີ. ລົງຢູ່ບໍ່ເຖົ້າ? ບໍ່ມີ ດິນແຂງໄດ໋ ຂ້ອຍວ່າ ເບິ່ງນີ້ຄືຊິແມ່ນດິນເຂົາປູກອ້ອຍນີ້ເນາະ ມັນເປັນດິນຊາຍເນາະ. ມາເຮີ ຊິທັນໄດ້ຍໍບໍ່ສະບານນີ້? ອື່ນ ມື້ອື່ນໄດ້ມື້ຍໍເນາະ. ແມ່ນ ບໍ່ທັນກໍໃຫ້ມັນທັນເສົາດຽວ. ບໍ່ທັນກໍໃຫ້ມັນເຊົາເສົາດຽວກ່ອນ. ມື້ດຽວມັນທັນເສົາໜຶ່ງ ເອົາຂຶ້ນເສົາໜຶ່ງ ແຮກເລີຍນະ ແຮກໄວ້. ບໍ່ໄດ້ ມັນແຂງບໍ່? ແຂງນີ້ນຳແຕ່ເສົາ ຍັງບໍ່ລົງ. ຢ່າໄປແຂງແດດຫຼາຍລູກ ນັ່ງຢູ່ ນັ່ງຢູ່ ຊ້ຳບໍ່ແຂງ. ມັນແລ່ນຂຶ້ນ ໂຕຄືບໍ່ທຸນຍິງເອົາ? ບໍ່ມີເງິນຊື້ໝາກກະທຸນ. ບ້ານຖືກຄວາມຄົນກໍຖືກຢູ່ໄດ້ເວົ້າ ບໍ່ໄດ້ຈ້າງດອກເງິນຫາໃບໃຈ ມັນແດດລົງນ້ຳກໍເປັນຕຸ່ມ ເຫັນບໍ່ ໄປຢູ່ໃນລ້າງເຮືອນແມ່ເຮືອນ ຖ້າເມື່ອຍກ່ອນຈະພາໄປໃສ່ນ້ຳກ່ອນ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບລົງກ່ອນບາດນະ ພຽງເທົ່ານີ້ກ່ອນ ໄດ້ຫາລືກັນເລື່ອງເອົາໄມ້ມາເຮັດຫຼັກກ່ອນບາດນີ້. ເອົາ ຜິດພາດປະການໃດກໍຂໍອະໄພນຳພີ່ນ້ອງເອີຍ ຄລິບນີ້ກໍໄດ້.